ສະບາຍດີຍາມແລງ. ດຽວລ້າງເຫັດ ເຫັດລະໂງກ ຫາເມື່ອກີ້ນີ້ ແຕ່ວ່າບໍ່ໄດ້ໄປຫາຖ່າຍຕອນເກັບນັ້ນແຫຼະ. ເກັບເທົ່າໃດນີ້? ເຫັດປວກ. ໄປ ເຫັດປວກນະ ເຫັດປວກຫາເລີ່ມຊິອອກແລ້ວ ເພາະວ່າມັນເລີ່ມແດດແລ້ວແຫຼະ ຝົນບໍ່ຄ່ອຍຕົກແລ້ວເນາະ. ມັນຕົກແຕ່ກາງຄືນ ກາງເວັນບໍ່ໄດ້ຕົກ. ນີ້ມັນຫາກະເປັນແບບນີ້ ແຕ່ຕອນຫາບໍ່ໄດ້ຖ່າຍຄລິບ ເພາະວ່າບໍ່ມີກ້ອງ ມີແຕ່ໂທລະສັບມືດຽວ. ຄັນເພິ່ນເອົາໄປແລ້ວກໍແລ້ວ. ດຽວຊິຊື້ໃຫ້ໃໝ່ ໄອໂຟນ 11. ເປັນໄດ້ແຄ່ເຄື່ອງມືເນາະ ເບິ່ງໂທລະສັບບໍ່ໄດ້ ບໍ່ໄດ້ໃຊ້ ເປັນເຄື່ອງມື ເຄື່ອງຕະຫຼົກວ່າຊັ້ນຊະ ຖ່າຍຄລິບຊື່. ແບບໃດວ່າເປັນເຄື່ອງມື ໂທລະສັບບໍ່ໄດ້ໃຊ້ ຖ່າຍຄລິບຊື່ໆ. ເອົາ ແຕ່ບໍ່ໄດ້ຈັບ ບໍ່ໄດ້ບາຍໂທລະສັບ. ເອີ ກໍຢ່າແຫຼະ ກາງຄືນມາເກີດ ຕົວເອງລະນອນເບິ່ງເອງ. ເອີ ອັນນັ້ນໝາຍເຖິງໃຜ? ຈັກແຫຼະ ຄົນບໍ່ມີກໍນອນເນາະ. ເອີ ຄົນບໍ່ມີຫຍັງ ບໍ່ມີໂທລະສັບ. ບໍ່ມີໂທລະສັບ. ຄົນມີໂທລະສັບເຂົາກໍນອນຄືກັນ. ນອນຕໍ່ໄປ ເຮົາກໍນອນຕໍ່ໄປ. ເອີ ບໍ່ ເອີ ລ້າງເຫັດລະໂງກ ຊິແກງກັບກະດູກງົວ. ແຫມ ກະດູກແບ້. ກະດູກງົວ. ກະດູກງົວຫວາ? ກະດູກແບ້. ນ້ຳອັນນີ້ກໍພໍໄດ້ອາບຢູ່ເດ້. ຂ້ອຍອາບແຕ່ລະມື້ກໍອາບນີ້ແຫຼະ. ແມ່ນບໍ່? ເອີ ມັນສະບາຍ. ເອີ ຢູ່ຖຽງ ໃກ້ນາ. ຢາກໄດ້ໂທລະສັບຊື້ໃຫ້ແດ່. ມື້ອື່ນນີ້ແຫຼະຊິຊື້ໃຫ້. ຢາກຂ້ອຍມີເງິນເດີຊິຊື້. ເປັນຂອງຕົວເອງເລີຍ. ແມ່ນບໍ່? ໃຫ້ຊ່ອງຢູທູບປັງລ້ານຜູ້ຕິດຕາມນີ້ໄດ້ໂລດເຄື່ອງໃໝ່ອີ່ຫຼີ. ຕິດຕາມເດີ ເອັຟຊີ ເພື່ອໃຫ້ຂ້ອຍໄດ້ໂທລະສັບ. ເອີ ຄັນບໍ່ຮອດຂ້ອຍກໍບໍ່ໄດ້ເນາະ. ຄັນວ່າເຈົ້າ ຄັນວ່າຜູ້ຕິດຕາມ 1 ລ້ານຊັບນີ້ກະ ຈະໄດ້ເຄື່ອງໂທລະສັບໃໝ່ ກໍຈະຖ່າຍເລີຍຊ່ອງນີ້ ຂ້ອຍຊິໄປຫາຖ່າຍແນວໃໝ່ນະ. ບໍ່ ເອີ ໃຫ້ໄດ້ຜູ້ຕິດຕາມຫຼາຍໆກ່ອນ ແຕ່ວ່າເອັຟຊີຊ່ອຍກັນກົດຊັບ. ອັນນີ້ໂທລະສັບກໍໂທລະສັບເພິ່ນ ຊ່ອງຢູທູບກໍຂອງເພິ່ນ ບໍ່ມີຫຍັງເປັນຂອງຕົວເອງ ເປັນເຄື່ອງມືເຂົາຊື່ໆ. ເປັນເຄື່ອງມືແບບໃດລະ? ແບບນັ້ນກໍມີເນາະ. ມີແຕ່ວ່າ ຈົນວ່າກໍໄປອາບນ້ຳພຸ້ນແຫຼະ ແຖວນັ້ນແຫຼະ ໄປອາບແຖວຫ້ວຍ. ເຫັດລະໂງກພໍດີແກງ ພໍ່ແມ່ພີ່ນ້ອງເອີຍ. ໂລ 50 ພັນ. ໂລ 50 ພັນກີບບໍ່? ດຽວນີ້ລົງແລ້ວ ໂລ 30 ລະ. ດຽວນີ້ລົງແລ້ວເນາະ. ຕອນອາທິດທີ່ແລ້ວຫັ້ນໂລ 50 ພັນບໍ່? ແມ່ນ ແຕ່ບໍ່ໄດ້ກິນເຫັດນະ ຫາກໍກິນເທື່ອດຽວ ເພາະວ່າຂີ້ຄ້ານໄປຫາ. ອັນນີ້ແກງຊິກິນ ຄ່າດຳນາເນາະ ບໍ່ໄດ້ໄປ. ຍັງທັນດຳ ເຂົາເຈົ້າຂາຍເປັນກະສອບ. ອັນເຫັດນະ ເຂົາໄປເຍືອງຕັ້ງແຕ່ 1 ໂມງ. ເຍືອງເອົາ ເຍືອງແລ້ວ ບັດເຮົາໄປຫາຕອນເຊົ້າບໍ່ໄດ້ ເຂົາເຍືອງ ເຍືອງຕາເຫັດມັນເປັນຈັ່ງໃດ ສີເຫຼືອງບໍ່? ມັນເປັນສີຂາວນີ້ແຫຼະ. ຂ້ອຍຄິດວ່າສີເຫຼືອງ. ຜີບ້າເລີຍຖາມນີ້. ເຫັດ ອ້າວ ກໍໄປເຍືອງເນາະ ກໍຄື ໄປເຍືອງແຕ່ວ່າ ເພາະວ່າ ຄືຄຽດຫັ້ນແຫຼະ ຕ້ອງເຮັດແນວໃດ ເຂົາຢ້ານບໍ່ທັນເດ້ ຜູ້ໃດກໍຢາກໄດ້ເງິນ. ອັນແລະ ຕາມັນສີເຫຼືອງນີ້ສີຂຽວ ສີຂາວ. ເອີ ຄັນເວົ້າເລື່ອງຕາຫັ້ນເດ້ ຈະຮູ້ຢູ່. ຄັນວ່າເຫັດລະໂງກແດງເດ້? ຄືລືມ. ບໍ່ ຄືມ່ວນບໍ່? ເອີ ຫັ້ນແຫຼະ ຢ່າເຮັດ ອັນນັ້ນເປັນເລື່ອງສ່ວນຕົວ. ຢ່າສະແດງ. ຂາດເຫິງແລ້ວເດ້. ບໍ່ມີຜົວເລີຍ. ດຽວຊິຫາໃຫ້ດອກ ສ່ຳຜົວນະ. ໃຜສົນໃຈເນາະ? ເອົາ ມີຢູ່ ສົນໃຈ. ໃຜຝັ່ງໄທສົນໃຈກໍດີເດ້ ມາດຳນານີ້ແຫຼະ. ຖ້າໄດ້ດຳເຂົ້າກົກ ມາເດີ ມາຊ່ອຍ. ບໍ່ຊ່ອຍກະ ຂໍຈັກ 100 200 ເນາະ ພໍໄດ້ມີແຮງ ມີແຮງຊື້ນ້ຳຫວານເນາະ ຊື້ກິນນະ ຊື້ກິນແນວແຊບໆ ໄປຮັບຈ້າງຄູ່ມື້ ເພາະວ່າຢາກກິນ ຢາກຊື້ໝາກພິກກັບແປ້ງນົວເນາະ. ມື້ນີ້ລະບໍ່ໄດ້ໄປ ຫາກະສອງມື້ເຊົ້າໄປ ບໍ່ໄປຄູ່ມື້ ພໍໄດ້ຊື້ນ້ຳມັນຊິເຮັດນາ ນາໄຖນາ ບໍ່ມີເງິນ. ໄປນາ ຜູ້ກວ້າງເຕີບເລີຍຜູ້ ນາຍັງບໍ່ທັນດຳ. ເອົາ ເພິ່ນວ່າ FC ອັນນັ້ນເອັນດູ ກະເຂົາຄືຊິໃຫ້ຢູ່ ຈັກພໍໄດ້ຊື້ກິນຊື້ຢາກ. ດີໃຈ. ເຮີ້ຍ ຍົກບໍ່ໄດ້ຊ້ຳ. ໄປ ນີ້ແຫຼະນ້ຳໃຫ້ກິນ ຊິສົດກິນເລີຍ. ນີ້ ໄດ້ຫຼາຍຢູ່ ແຕ່ວ່າເອົາບໍ່ຫຼາຍດອກ ເພາະວ່າໃຫ້ແມ່ຍ່າເບິດ ຕົວເອງບໍ່ໄດ້ເອົາເນາະ ເພາະວ່າບໍ່ໄດ້ມັກກິນຫັ້ນນະ. ຄືບໍ່ມັກກິນ? ຂ້ອຍກໍມັກກິນ. ຢາກໃຫ້ເພິ່ນເບິດ ເພາະວ່າຂ້ອຍບໍ່ກິນໃນທີ່ພາສາ. ແມ່ນບໍ່? ບໍ່ແມ່ນບໍ່ມັກ ເກັບໃນທີ່ພາສາແລ້ວຂ້ອຍບໍ່ເອົາເນາະ ຂ້ອຍເອົາແຕ່ບ່ອນບໍ່ມີທີ່ພາສາ. ຂ້ອຍເອົາບໍ່ຫຼາຍ. ປາພີພາສານະ ປາພີພາສາຊິເປັນຫຍັງ ມັນອອກເຂົ້າ ກະດູກຜີເດ້. ຮັງຜີກັບຜູ້ ຝັ່ງໄທຜີນີ້ ເຂົາເຈົ້າໜ້າຊິບໍ່ໄດ້ຝັງເຜົາບໍ່ຈັກ ແຕ່ວ່າຝັ່ງລາວເຂົາບໍ່ຮູ້ ເຮົາກະຝັງ ຝັງເອົາ ບໍ່ໄດ້ເຜົາ ບໍ່ໄດ້ຈູດ ແລ້ວກະໄດ້ສິ່ງຂອງຫຍັງກະໃຫ້ຜີໄປ ພວກຫຍັງ. ໄປ ບາດນີ້ ຊ່ຳຊິກິນເນາະ ແກງ ສອງຄົນ. ແກງກັບຫຍັງ? ກັບກະດູກວະ? ເອົາກະດູກໄປ ໄປລຸ້ນຕໍ່. ໂອເຄ ຝາກກົດໄລ ກົດແຊ ກົດຕິດຕາມຄົວຍາກຈົນແດ່ເດີ ພີ່ນ້ອງ.